ສຸກສະບາຍດີໝົດທຸກຄົນ ໝູ່ເພື່ອນທີ່ໜ້າຮັກທັງຫຼາຍ, ຍິນດີຕ້ອນຮັບກັບມາສູ່ຊ່ອງທອງແອແຊຢູທູບ ຊ່ອງມາແບ່ງຄວາມຮູ້ການສຶກສາ. ສຳລັບວິດີໂອນີ້ເຮົາຈະມາແບ່ງຄວາມຮູ້ໃຫ້ໝູ່ເພື່ອນໄດ້ຮູ້ກ່ຽວກັບໂປຣແກຣມ ຫຼື ແອັບພລິເຄຊັນທີ່ບັນທຶກໜ້າຈໍໂທລະສັບເນາະ, ບັນທຶກຢ່າງສະບາຍ. ນັ້ນກໍຄືນີ້ເນາະ DU Recorder DU Recorder ໝູ່ເພື່ອນເຫັນບໍ່ DU Recorder. ໃຜທີ່ຍັງບໍ່ຮູ້ ຫຼື ຍັງບໍ່ສາມາດມີ ກໍສາມາດເຂົ້າໄປທີ່ Play Store ຮ້ານຄ້າຂອງ Android ເນາະ ຫຼື ຈະໄປທີ່ browser ຕ່າງໆ ພິມຄຳວ່າ DU Recorder ເນາະ. ອັນນີ້ເນາະ ມັນຈະເປັນໂປຣແກຣມທີ່ບັນທຶກວິດີໂອໜ້າຈໍໂທລະສັບ ແລ້ວຍັງມີອີກຫຼາກຫຼາຍທີ່ມັນສາມາດເຮັດໄດ້ ເຊິ່ງວ່າວິດີໂອທີ່ເຮົາສາມາດຫຼາຍທີ່ສຸດໃຊ້ງານໄດ້ປະມານແອັບນີ້ເນາະ ຈະມີ ເຂົາຈະໃຫ້ທັງໝົດ 4 ກິກ 4 ກິກທັງໝົດ ແລ້ວຈະໃຊ້ຕາມໃຈເນາະ. ແລ້ວມັນຈະມີວິດີໂອ ສາມາດແກ້ໄຂໄດ້ ແລ້ວກະຕັ້ງຊື່ໂປຣໂມດຕ່າງໆເນາະ ຈະມີຮູບພາບ ໄລຟ໌ສົດ ໄລຟ໌ສົດ ທຸກຄົນກໍເຄີຍໄດ້ຍິນເນາະ ໄລຟ໌ສົດ ຫຼື ສະຕຣີມ ສະຕຣີມແບບສົດເນາະ ແລ້ວກະມີການແກ້ໄຂວິດີໂອ ເມື່ອມີວິດີໂອກໍສາມາດເອົາມາແກ້ໄຂ ປັບແຕ່ງໄດ້ ແລ້ວກະລວມວິດີໂອ ເອົາວິດີໂອທັງຫຼາຍທັງໝົດມາລວມກັນເນາະ ແລະ ປ່ຽນວິດີໂອໃຫ້ເປັນ GIF ໂອນຜ່ານ Wi-Fi ແກ້ໄຂຮູບພາບ ຕໍ່ພາບ ມີລະອຽດເນາະ ແລ້ວກໍຈະມີຄວາມລະອຽດຂອງວິດີໂອ ຄວາມລະອຽດຈະເປັນລະດັບ HD ພຸ້ນລະນະ 1080 ລະດັບຂອງພິກເຊວເນາະ ຂອງໂປຣແກຣມໂຕນີ້ ຄຸນນະພາບຂອງວິດີໂອ ເຮົາສາມາດກຳນົດເອງໄດ້ ຫຼື ອັດຕະໂນມັດ. ຂ້ອຍແນະນຳໃຫ້ເລືອກອັດຕະໂນມັດເລີຍ ເພາະວ່າມັນຈະປ່ຽນແປງຕາມໄລຍະຂອງເຮົາບັນທຶກວິດີໂອໄດ້ຢ່າງຖືກຕ້ອງເນາະ. ການບັນທຶກສຽງຕ່າງໆ ໂອ້ຍ ນັບວ່າເປັນມາດຕະຖານເນາະ. ການນັບຖອຍຫຼັງ ເວລາບັນທຶກເຮົາຈະເລືອກຈັກວິ 3 ວິ 5 ວິ 10 ວິເນາະ ຫຼື ບໍ່ມີການນັບຖອຍຫຼັງ ກໍສາມາດເລືອກໄດ້ເອງ. ພາສາ ກ່ອງຕ່າງໆ ນັບວ່າຂ້ອຍເລືອກໃສ່ DU Recorder ເປັນອັນດັບຕົ້ນເນາະ. ມັນຈະມີແກ້ໄຂວິດີໂອ ແກ້ໄຂພາບ ລວມວິດີໂອຕ່າງໆ ລະອຽດຄົບເນາະ. ໃຜທີ່ບໍ່ສາມາດມີ ກໍຈະເຂົ້າໄປໂຫຼດ ສາມາດເຮັດໄດ້ເນາະ. ຖ່າຍວິດີໂອ ໄລຟ໌ສົດ ຈະເປັນໄລຟ໌ທາງຢູທູບກໍໄດ້ ເຟສບຸກກໍໄດ້ ທະວິດກໍໄດ້ ຕາມໃຈ. ອັນນີ້ຄືໂປຣແກຣມ DU Recorder ສາມາດໂຫຼດໄດ້ ໃຊ້ງ່າຍ. ກໍຈົບພຽງສ່ຳນີ້ເນາະ. ສຳລັບວິດີໂອນີ້ຈະເປັນວິດີໂອທີ່ມາແນະນຳໂປຣແກຣມໂຕນີ້ ໃຫ້ເລືອກໃຊ້ໄດ້ງ່າຍທີ່ສຸດ ແລະ ເປັນລະດັບ HD ຂອງວິດີໂອຕັດຕໍ່ຕ່າງໆເນາະ. ສຸດທ້າຍກໍຢ່າລືມກົດໄລ ກົດແຊ ແລ້ວກະກົດຕິດຕາມ ຫຼື ພາສາລາວຈະເປັນສະໝັກໃຈເນາະ. ຂໍຂອບໃຈ.